ະບາຍດີທ່ານຜູ້ຊົມ ນະ ສູ່ລາຍການສອບຖາມກັບຂ້າພະເຈົ້າແມັກ. ກໍເປັນໄລຍະເວລາປະມານ 10 ວັນ 11 ວັນ ທີ່ວ່າເຮົານັ້ນບໍ່ໄດ້ພົບກັນເນາະ. ກໍຄືແມັກນັ້ນບໍ່ໄດ້ລົງຄລິບ ເນື່ອງຈາກວ່າພັກຜ່ອນໄປໃນຊ່ວງບຸນປີໃໝ່ລາວ ຫຼືວ່າທາງຝັ່ງໄທກໍຄືວັນສົງການເນາະ. ກໍສະບາຍດີປີໃໝ່ລາວ ແລ້ວກໍສະຫວັດດີສົງການທ່ານຜູ້ຊົມ. ເລື່ອງຂອງ EP ນີ້ເຮົາຈະມາໂອ້ລົມພູດຄຸຍກັນ ກໍເປັນເລື່ອງທີ່ວ່າຣີແລັກເນາະ, ພູດຄຸຍກ່ຽວກັບເລື່ອງຂອງຄວາມອົບອຸ່ນ ກ່ຽວກັບມິດຕະພາບລາວໄທທ່ານຜູ້ຊົມ. ກໍຄືສົມເດັດພະເທບໄດ້ເດີນທາງມາຢ້ຽມຢາມ ສປປ ລາວ ທ່ານຜູ້ຊົມ, ເຊິ່ງກໍແນ່ນອນເນາະ ຄົນລາວກໍໃຫ້ຄວາມຮັກ ແລ້ວກໍການຕ້ອນຮັບຢ່າງອົບອຸ່ນແກ່ກັບສົມເດັດພະເທບທ່ານຜູ້ຊົມ. ເນື່ອງຈາກວ່າແນ່ນອນແຫຼະເນາະ ເພາະວ່າຫຼາຍທ່ານຮູ້ດີ ຄົນລາວແລ້ວກໍຄົນໄທນີ້ສ່ວນໃຫຍ່ຮູ້ດີວ່າ ສົມເດັດພະເທບນັ້ນໄດ້ໃຫ້ການສະໜັບສະໜູນຊ່ວຍເຫຼືອ ແລ້ວກໍເມດຕາແກ່ກັບ ສປປ ລາວເນາະ ຫຼາຍເລື່ອງຫຼາຍໂຄງການ, ບໍ່ວ່າຈະເປັນເລື່ອງຂອງການສຶກສາ, ທຶນການສຶກສາ ແລ້ວກໍເລື່ອງຂອງການຮັກສາບາດຕ່າງໆ. ເຊັ່ນວ່າລ່າສຸດເນາະ ກໍຄືປີ 2024 ທີ່ຜ່ານມາ ກໍເປັນຂ່າວໃຫຍ່ໂດ່ງດັງລະດັບປະເທດ ກໍຄືລາວກັບໄທສອງຝັ່ງຂອງເນາະ, ກໍຄືໂຄງການລັກຫົວໃຈເດັກຂ້າມຂອງ ກໍຄືເດັກນ້ອຍລາວເນາະ ອາຍຸບໍ່ຮອດ 1 ປີ ທີ່ວ່າໄດ້ຂ້າມໄປຜ່າຕັດຫົວໃຈຢູ່ທີ່ຝັ່ງໄທທ່ານຜູ້ຊົມ. ກໍກ່ຽວກັບໂຄງການຂອງສະພາກາຊາດໄທເນາະ ກໍຄືເປັນຂອງສົມເດັດພະເທບທ່ານຜູ້ຊົມ. ເຊິ່ງກໍບໍ່ແປກທີ່ວ່າຄົນລາວນັ້ນກໍໃຫ້ຄວາມຮັກແກ່ກັບພະເທບເນາະ ແລ້ວກໍຕ້ອນຮັບຢ່າງອົບອຸ່ນທ່ານຜູ້ຊົມ. ແລ້ວກໍທີ່ອີກເລື່ອງໜຶ່ງກໍຄືທີ່ເປັນກະແສທີ່ວ່າກຳລັງຊື່ນຊົມຄວາມໜ້າຮັກ ກໍຄືທ່ານສົມເດັດພະເທບນັ້ນມາຢ້ຽມຢາມ ສປປ ລາວ ແລ້ວກໍຄືໄດ້ນຸ່ງສິ້ນໄໝເນາະ, ໄດ້ນຸ່ງສິ້ນໄໝຂອງລາວທ່ານຜູ້ຊົມ. ຄົນລາວກໍເຂົ້າໄປສະແດງຄວາມຄິດເຫັນ ຄອມເມັນ ຕ້ອນຮັບອົບອຸ່ນ ສະແດງຄວາມຮັກ ແລ້ວກໍຄວາມໜ້າຮັກຂອງພະເທບທີ່ວ່າໄດ້ນຸ່ງສິ້ນໄໝລາວເນາະ ທີ່ວ່າມາຢ້ຽມຢາມ ສປປ ລາວທ່ານຜູ້ຊົມ. ແນ່ນອນກໍຄືທຸກເພຈຕ້ອງລົງກ່ຽວກັບເລື່ອງນີ້ ແລ້ວກໍຄົນລາວ ຄົນໃນໂຊຊຽວ ທຸກໆເພຈ ທຸກໆແພລດຟອມ ກໍພາກັນແຫ່ກັນເຂົ້າໄປ ກໍຄືພ້ອມໃຈກັນຍິນດີຕ້ອນຮັບພະເທບ ແລ້ວກໍໃຫ້ຄວາມຮັກ ແລ້ວກໍຕ້ອນຮັບທ່ານຜູ້ຊົມເນາະ. ແມັກກໍຕ້ອງຂໍບອກກ່ອນວ່າເລື່ອງຂອງລາຊາສັບ ແມັກກໍບໍ່ຖະໜັດເນາະ ເພາະວ່າແມັກເປັນຄົນລາວ ອັນນີ້ຫຼາຍຄົນກໍຮູ້ເນາະ ກໍຄື ສະນັ້ນແມັກກໍບໍ່ໄດ້ເປັນຄົນໄທ ສະນັ້ນເລື່ອງຂອງລາຊາສັບ ແມັກກໍບໍ່ຖະໜັດ ແລ້ວກໍບໍ່ໄດ້ຮຽນຮູ້ເນາະ. ສະນັ້ນແມັກກໍຂໍເວົ້າຄຳທີ່ສາມັນຊົນທົ່ວໄປແບບສຸພາບເນາະ ເພາະວ່າແມັກກໍບໍ່ໄດ້ເປັນຄົນໄທທ່ານຜູ້ຊົມ. ເລື່ອງຂອງລາຊາສັບກໍອາດຈະຂໍໂທດຂໍອະໄພໄວ້ກ່ອນທ່ານຜູ້ຊົມ. ໃນວັນທີ 21 ເມສາເນາະ ກໍຄືມື້ວານນີ້ທີ່ຜ່ານມາ ຕອນບ່າຍໆ ສົມເດັດພະເທບກໍໄດ້ມາເຖິງ ສປປ ລາວ ຕອນບ່າຍໆເນາະ ເພື່ອຕອບສະໜອງການເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ທ່ານຜູ້ຊົມ. ກໍຄືການຢ້ຽມຢາມໃນຄັ້ງນີ້ ຈະຢູ່ໃນລະຫວ່າງວັນທີ 21 ຫາວັນທີ 24 ເມສາເນາະ ກໍຄື 3-4 ວັນນີ້ແຫຼະ ເຊິ່ງເປັນການປະກອບສ່ວນເຂົ້າໃນການສືບຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ກໍການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານລະຫວ່າງ ສປປ ລາວ ແລະ ກໍລາຊະອານາຈັກໄທ ທ່ານຜູ້ຊົມ ໃຫ້ມັນແໜ້ນແຟ້ນ ແລ້ວກໍຂະຫຍາຍຕົວຍິ່ງຂຶ້ນ. ສຳລັບເນື້ອຂ່າວການທີ່ວ່າມາຢ້ຽມຢາມຂອງສົມເດັດພະເທບກໍປະມານນີ້ເນາະ ກໍບໍ່ໄດ້ມີຫຍັງເທື່ອ ແລ້ວກໍທຸກເພຈຂອງລາວກໍເອົາລົງ ເຊັ່ນດຽວກັບທ່ານນາຍົກ ແພທອງທານ ຊິນນະວັດເນາະ ທີ່ວ່າໄດ້ມາ ສປປ ລາວ ໃນປີ 2024 ທີ່ວ່າຜ່ານມາ ຄົນລາວກໍໃຫ້ການຕ້ອນຮັບເປັນຢ່າງດີທ່ານຜູ້ຊົມ ແລ້ວກໍທຸກເພຈຂອງລາວກໍໄດ້ເອົາລົງໝົດທ່ານຜູ້ຊົມ ລາຍງານ ແລ້ວກໍຄົນລາວກໍເຂົ້າໄປຄອມເມັນ ສະແດງຄວາມຍິນດີຕ້ອນຮັບ ແລ້ວກໍສະແດງເຖິງຄວາມໜ້າຮັກຂອງທ່ານນາຍົກ ແພທອງທານເນາະ ທີ່ວ່າໄດ້ນຸ່ງສິ້ນໄໝຂອງລາວ ໃນຕອນທີ່ມາຢ້ຽມຢາມ ສປປ ລາວ ເຊັ່ນດຽວກັບສົມເດັດພະເທບທ່ານຜູ້ຊົມ. ເຊິ່ງຖ້າຖາມວ່າເປັນຫຍັງເນາະ ຄົນລາວທົ່ວປະເທດຈຶ່ງໃຫ້ການຕ້ອນຮັບເປັນຢ່າງດີ ແລ້ວກໍໃຫ້ຄວາມຮັກແກ່ກັບພະເທບ ແນ່ນອນວ່າເລື່ອງຂອງສິ່ງຕ່າງໆ ທີ່ວ່າພະເທບນັ້ນໄດ້ໃຫ້ການສະໜັບສະໜູນເມດຕາຕໍ່ກັບ ສປປ ລາວ ນີ້ມັນຫຼວງຫຼາຍທ່ານຜູ້ຊົມ. ເຊິ່ງຖ້າເຮົາໄລ່ລຽງ ເຮົາຈະເວົ້າມາກໍຍາວເນາະ ເປັນຊົ່ວໂມງຊົ່ວໂມງ ເຊິ່ງເຮົາຈະເວົ້າພາລະກິດທີ່ວ່າສຳຄັນ ທີ່ວ່າເຮົາຍັງຈື່ກັນດີເນາະ ກໍຄືໃນປີ 2024 ທີ່ວ່າຜ່ານມາທ່ານຜູ້ຊົມ ກໍຄືມີການສົ່ງເດັກລາວເນາະ ກໍຄືບໍ່ຮອດ 1 ປີທ່ານຜູ້ຊົມ ອາຍຸ 7 ເດືອນ ໄດ້ເຂົ້າຮັບການຜ່າຕັດຫົວໃຈ ຜ່ານໂຄງການລັກຫົວໃຈເດັກນ້ອຍຂ້າມໂຂງເນາະ ກໍເປັນໂຄງການຂອງ ສະພາກາຊາດໄທ ທີ່ວ່າປະເທດນັ້ນດຳລົງຕຳແໜ່ງສູງທີ່ສຸດແມ່ນບໍ່ທ່ານຜູ້ຊົມ, ໃຫ້ທຶນການສະໜັບສະໜູນ ແລ້ວກໍຊ່ວຍເຫຼືອກ່ຽວກັບໂຄງການນີ້. ໄດ້ເດີນທາງຈາກ ສປປ ລາວ ຂ້າມໄປໜອງຄາຍກ່ອນ ແລ້ວກໍຈາກໜອງຄາຍໄປຍັງໂຮງພະຍາບານຈຸລາລົງກອນທ່ານຜູ້ຊົມ, ໄລຍະທາງກໍ 500 ກິໂລແມັດເນາະ. ເຊິ່ງໃນຕະຫຼອດການເດີນທາງນັ້ນ ບໍ່ວ່າຈະເປັນປະຊາຊົນຊາວໄທ ແລ້ວກໍເຈົ້າໜ້າທີ່ທຸກພາກສ່ວນກໍໃຫ້ການຊ່ວຍເຫຼືອ ກໍຄືໃຫ້ການຮ່ວມມືກັນເປັນຢ່າງດີເນາະ. ເຈົ້າໜ້າທີ່ກໍເປີດທາງ ປະຊາຊົນຊາວໄທເອງກໍໃຫ້ການຮ່ວມມື ຈຶ່ງເຮັດໃຫ້ເດັກນ້ອຍຄົນນີ້ໄປເຖິງໂຮງພະຍາບານຈຸລາລົງກອນທີ່ກຸງເທບທ່ານຜູ້ຊົມເນາະ ໄດ້ຢ່າງທັນເວລາ ແລະກໍປອດໄພ. ເຊິ່ງກໍແນ່ນອນແຫຼະວ່າໂຄງການນີ້ກໍເປັນໂຄງການທີ່ໃຫ້ການສະໜັບສະໜູນຂອງອົງກອນສະພາກາຊາດຂອງໄທເນາະ ທີ່ວ່າມີສົມເດັດພະເທບນັ້ນເປັນ ຮ້ອງວ່າອົງອຸປະນາຍິກາ ແມ່ນບໍ່ທ່ານຜູ້ຊົມ, ກໍຄືເປັນຜູ້ອຳນວຍການ ຖືວ່າເປັນຕຳແໜ່ງທີ່ວ່າສູງສຸດຂອງອົງກອນສະພາກາຊາດໄທ ແມ່ນບໍ່ທ່ານຜູ້ຊົມ. ເຊິ່ງລາຍລະອຽດທີ່ກ່ຽວຂ້ອງຂອງໂຄງການນີ້ເນາະ ທີ່ວ່າໄດ້ເກີດຂຶ້ນນີ້ ກໍສືບເນື່ອງຈາກວ່າສົມເດັດພະເທບນັ້ນໄດ້ມີຄວາມຫ່ວງໃຍສຸຂະພາບເດັກໃນ ສປປ ລາວ ທ່ານຜູ້ຊົມ. ໂດຍສະເພາະກໍຄືຜູ້ປ່ວຍໂລກຫົວໃຈຕັ້ງແຕ່ກຳເນີດເນາະ ຊຶ່ງກໍຈຳເປັນຕ້ອງໄດ້ເຂົ້າຮັບການຜ່າຕັດຢ່າງເລັ່ງດ່ວນທ່ານຜູ້ຊົມ. ນີ້ກໍຄືຄວາມຫ່ວງໃຍຈາກສົມເດັດພະເທບທີ່ມີໃຫ້ກັບເດັກນ້ອຍຂອງ ສປປ ລາວ ທ່ານຜູ້ຊົມ. ແລ້ວກໍພະອົງກໍໄດ້ສະໜັບສະໜູນໃຫ້ເກີດຄວາມຮ່ວມມືດ້ານການແພດລະຫວ່າງໄທກັບລາວ ເຊັ່ນວ່າການຝຶກອົບຮົມແພດ, ການຮັບຜູ້ປ່ວຍເດັກຈາກຝັ່ງລາວມາຮັກສາຢູ່ທີ່ໂຮງໝໍທີ່ປະເທດໄທເນາະ. ເຊິ່ງນອກຈາກໂຄງການນີ້ແລ້ວ ກໍມີອີກຫຼາຍໆໂຄງການທ່ານຜູ້ຊົມ, ກໍຄືຫຼາຍແຫຼະເນາະ, ເຮົາບໍ່ສາມາດທີ່ຈະເອົາຂໍ້ມູນທັງໝົດນັ້ນມາເລົ່າມາອະທິບາຍໄດ້, ເຊິ່ງມັນກໍຈະເປັນ EP ທີ່ວ່າຍາວຫຼາຍເນາະ, ເວົ້າເທົ່າໃດກໍບໍ່ໝົດ. ສະນັ້ນແມັກກໍຈຶ່ງໄດ້ເອົາຂໍ້ມູນທີ່ວ່າແມັກໄດ້ໄປເຫັນມາເນາະ, ກໍຄືສອງໂຄງການນີ້ທ່ານຜູ້ຊົມ, ກໍຄືເອົາແຕ່ສັ້ນໆມາໂອ້ລົມກັບທ່ານຜູ້ຊົມ. ໜຶ່ງເລີຍກໍຄືໂຄງການພະລາຊະທານເນາະ, ຄວາມຊ່ວຍເຫຼືອດ້ານການປະຕິບັດການທົດລອງທາງວິທະຍາສາດທ່ານຜູ້ຊົມ, ກໍຄືສົມເດັດພະເທບນັ້ນກໍໄດ້ໃຫ້ການພະລາຊະທານຊ່ວຍເຫຼືອແກ່ກັບໂຮງຮຽນວັດທະນະທຳຊົນເຜົ່າເດັກກຳພ້າເນາະ ຢູ່ທີ່ແຂວງວຽງຈັນ ຫຼັກ 67 ທ່ານຜູ້ຊົມ, ໂດຍການສົ່ງເສີມການຮຽນຮູ້ດ້ານວິທະຍາສາດຜ່ານການທົດລອງ ແລະກໍກິດຈະກຳຕ່າງໆ ເພື່ອພັດທະນາທັກສະຂອງເດັກນັກຮຽນທ່ານຜູ້ຊົມ. ນີ້ກໍເປັນຮູບນີ້ເນາະ, ຮູບນີ້ກໍຄືພະອົງທ່ານກໍບໍ່ໄດ້ເດີນທາງມາເອງ, ແຕ່ວ່າໃຫ້ສົ່ງຕົວແທນມາເນາະ ໃນການມາມອບທຶນ ແລ້ວກໍອຸປະຖຳຕ່າງໆ ກໍຄືມາແທນພະອົງທ່ານຜູ້ຊົມ. ແລ້ວກໍອີກໂຄງການໜຶ່ງກໍຄືສູນການພັດທະນາ ແລະກໍການບໍລິການດ້ານການກະເສດຫ້ວຍຊົນເນາະ, ຂໍອະໄພ ຫ້ວຍສອນ ຫ້ວຍຊົວ ຢູ່ທີ່ຫຼັກ 16 ນະຄອນຫຼວງວຽງຈັນທ່ານຜູ້ຊົມ. ມີວັດຖຸປະສົງກໍຄືເພື່ອພັດທະນາກະເສດຕະກຳຢ່າງຍັ່ງຍືນໃຫ້ກັບ ສປປ ລາວ, ໂດຍທ່ານນັ້ນໄດ້ນຳເອົາແນວຄິດຈາກສູນການສຶກສາການພັດທະນາຫ້ວຍຮ່ອງໄຄເນາະ ຢູ່ທີ່ຈັງຫວັດຊຽງໃໝ່ທ່ານຜູ້ຊົມ, ນຳເອົາອົງຄວາມຮູ້ຈາກທີ່ນັ້ນມາເນາະ ແລ້ວກໍສູນການສຶກສາການພັດທະນາພູພານ ຈັງຫວັດສະກົນນະຄອນທ່ານຜູ້ຊົມ ມາເປັນຕົ້ນແບບໃຫ້ກັບ ສປປ ລາວເນາະ. ກໍຄືໂຄງການນີ້ໃນຄັ້ງນີ້ກໍຄືທ່ານສົມເດັດພະເທບເນາະ ພະອົງກໍໄດ້ເດີນທາງມາດ້ວຍຕົວເອງທ່ານຜູ້ຊົມ. ນີ້ກໍເປັນຮູບແລ້ວກໍຂ່າວປະມານນີ້ທ່ານຜູ້ຊົມ. ທ່ານຜູ້ຊົມ ກໍປະມານນີ້. ສຳລັບເລື່ອງຂອງ EP ນີ້ກໍເວົ້າເລື່ອງຂອງຄວາມອົບອຸ່ນເນາະ, ຄວາມສຳພັນທີ່ແໜ້ນແຟ້ນ ສປປ ລາວ ແລ້ວກໍໄທ ແລ້ວກໍຄວາມຮັກຄວາມເມດຕາທີ່ວ່າສົມເດັດພະເທບນັ້ນໄດ້ມີໃຫ້ກັບ ສປປ ລາວ ແລ້ວກໍຄົນລາວເນາະ, ປະຊາຊົນລາວທົ່ວປະເທດທີ່ວ່າໄດ້ມີຄວາມຮັກ ແລະ ໃຫ້ກັບສົມເດັດພະເທບເນາະ, ແລ້ວກໍການຍິນດີຕ້ອນຮັບ ແລ້ວກໍຊື່ນຊົມຄວາມໜ້າຮັກຂອງສົມເດັດພະເທບເນາະ ທີ່ວ່າໄດ້ນຸ່ງສິ້ນໄໝລາວທ່ານຜູ້ຊົມ. ເຊິ່ງແນ່ນອນແຫຼະວ່າຄົນທົ່ວປະເທດນັ້ນໄດ້ມີຄວາມຮັກໃຫ້ກັບສົມເດັດພະເທບຢ່າງຍິ່ງທ່ານຜູ້ຊົມ, ເນື່ອງຈາກສິ່ງທີ່ແມັກໄດ້ກ່າວໄປກໍເປັນແຕ່ສ່ວນໜຶ່ງເທົ່ານັ້ນທ່ານຜູ້ຊົມ. ແລ້ວກໍດັ່ງທີ່ແມັກໄດ້ກ່າວໄປເນາະ, ຖ້າເປັນຄຳສັບໃດ ຫຼືວ່າຄຳໃດທີ່ວ່າແມັກໄດ້ເວົ້າໄປ ມັນອາດຈະບໍ່ ຈະວ່າໄດ້ດີ ກໍຄືບໍ່ສົມຄຳເວົ້າເນາະ, ກໍຕ້ອງຂໍໂທດຂໍອະໄພເນາະ. ດັ່ງທີ່ແມັກໄດ້ກ່າວໄປຕົ້ນຄລິບວ່າແມັກນັ້ນກໍເປັນຄົນລາວ, ອັນນີ້ທ່ານຜູ້ຊົມຮູ້ດີເນາະ. ສະນັ້ນເລື່ອງຂອງລາຊາສັບເນາະ ແມັກກໍຈະເວົ້າແບບຈະບໍ່ແມ່ນເນາະ, ແມັກຈະເວົ້າເລື່ອງລາຊາສັບບໍ່ຖະໜັດ, ກໍຄືເປັນຄຳສັບທຳມະດາໆ ແຕ່ວ່າຂໍເວົ້າດ້ວຍຄວາມທີ່ວ່ານອບນ້ອມ ແລ້ວກໍສຸພາບທີ່ສຸດທ່ານຜູ້ຊົມ. ແລະ ສຳລັບ EP ນີ້ກໍຕ້ອງຂໍຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.